ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາມາຫຼິ້ນອີ່ຫຍັງນີ້ໂຈ້ ເຂົາເອີ້ນຫຍັງນີ້ຕົວນີ້? ຜັກຕູໄຊ. ຜັກຕູໄຊເນາະ ມາຫຼິ້ນຜັກຕູໄຊ. ມັນກໍໃກ້ໆໂມເທວພວກເຮົາ. ຢູ່ໃນວຽງເລີຍເນາະ ເຈົ້າເນາະ. ໃນວຽງຈັນເລີຍເນາະ. ແລ້ວກໍເບິ່ງ ດຽວນີ້ຍາມເຊົ້ານີ້ ຄົນບໍ່ຫຼາຍດອກ. ກາງຄືນນະ ຄົນມາຫຼາຍ. ຍັງບໍ່ມີຄົນລຸກເທື່ອດຽວນີ້. ກໍມີໝ່ອງ coffee shop ມີຫ້ອງນ້ຳໃຊ້. ຜູ້ໃດຢາກໄປໃຊ້ຫ້ອງນ້ຳ ຫ້ອງນ້ຳຢູ່ນະ. ໂອ້ ກໍເປີດນ້ຳອັນນີ້ຢູ່. ເບິ່ງພຸ້ນນະ. ອັນນີ້ໂຈ້ ມັນເປັນຈັ່ງໃດໂອ້ນີ້ນະ? Explain ໃຫ້ພີ່ນ້ອງຟັງໜ່ອຍຕິ ຜັກຕູໄຊນີ້ນະ. ອັນນີ້ຊິເປັນພາກແບບອັນນ່າ ສ່ວນຫຼາຍຕອນເຊົ້າ ແລ້ວກໍຕອນແລງ ຄົນມາ ເຂົາເຈົ້າມາຍ່າງ exercise ອ້ອມນີ້. ໂອ້ ໂອ້ ມັນຫຼິ້ນກຳລັງກາຍເນາະ. ຄືພວກເຮົານີ້ເນາະ. ແລ້ວເພິ່ນກໍມີ monument ຢູ່ ໂອ້ ໂອ້ ໃຫ້ຄົນໄປເບິ່ງ. ເຮົາຊິຍ່າງໄປເບິ່ງກໍໄດ້ ຖ່າຍໃຫ້. ແມ່ນໆເນາະ ທີ່ຈະເບິ່ງນຳ. ແມ່ນ ເຮົາຊິຍ່າງໄປເບິ່ງເນາະ. ຄັນເພື່ອພໍ່ແມ່ພີ່ນ້ອງໄດ້ມາທ່ຽວເມືອງລາວເນາະ ແລ້ວກໍມາຫຼິ້ນນີ້ ມັນມີແຕ່ໝ່ອງທ່ຽວເນາະ ໝ່ອງນີ້ເຈົ້າ. ອັນສ່ວນຫຼາຍຄົນມາປະເທດລາວນະ ແມ່ນ ຕ້ອງມານີ້ນະກ່ອນແມ່ນບໍ່? ເຂົາເຈົ້າມັກມາເບິ່ງອັນນ່າ ປະຕູໄຊ ແລ້ວກໍທາດຫຼວງ. ອໍ ທາດຫຼວງ ແມ່ນໆ. ອໍ ມື້ຄືນນີ້ເຮົາໄປທາດຫຼວງເນາະ ເຮົາຈັກໜ່ອຍຊິໄປອີກເນາະ ມັນມີບຸນຢູ່. ອັນນີ້ໝ່ອງກໍຂາຍກາເຟແຖວນີ້ນະ ຂາຍກາເຟ. ຫ້ອງນ້ຳກໍຢູ່ທາງນີ້ ຄັນພໍ່ແມ່ພີ່ນ້ອງຢາກເຂົ້າຫ້ອງນ້ຳນີ້ ເຂົ້າມານີ້ ແລ້ວກໍມານັ່ງກິນກາເຟ ກິນໄອສຄຣີມຫຍັງແຖວນີ້. ດຽວນີ້ບໍ່ມີຄົນຫຼາຍເດ. ໂອ້ I'm good. ຮະ? I took the pre-workout ແຫຼະ. ໂອ້ I take some water. ພໍ່ແມ່ພີ່ນ້ອງມັນຢາກກິນໄອຕິມ ຄັນຍ່າງຫຼາຍ ຢາກກິນໄອສຄຣີມ. ອາເມລິກາໂນ່ ເອົານ້ຳຊື່ໆຫັ້ນແຫຼະ. ນ້ຳບໍ່? ອີຫຼ້າເອົານ້ຳໄດ້ຢູ່ບໍ່? ໂດຍ ເມນູດ້ານນີ້ເລີຍເຈົ້າ. ເອົານ້ຳຊື່ໆເລີຍ. Green tea. ໂຈ້ຊິເອົາຫຍັງໂຈ້? ເຮົາກໍມີຂອງສະແນັກແລ້ວ ຄັນໂຈ້ຢາກກິນ. ເອົາເອັກສະເປຣສໂຊ ເອັກສະເປຣສໂຊ ກັບອັນ ເຈົ້າຊິເອົາຫຍັງ? ຄັນຊັ້ນກໍເອົາຄາປູຊິໂນຊື່ເນາະ ຄັນຊັ້ນເນາະ. ເອົາອັນຊື່ເນາະ. ຄາປູຊິໂນ ເອົາຄຸກກີ້ບໍ່? ບໍ່ ບໍ່ ເອົາໂລດໂຈ້. ໂອ້ ກໍມີເຂົ້າຈີ່ ຂອງກິນ ແບບຂອງກິນຫຼາຍເດ້ຕອນເຊົ້າເນາະ. ຄັນຢາກກິນເຂົ້າກິນຂອງ. ອັນດຽວຕົວະ ກາເຟອັນດຽວ. ອັນ ຄຳ ອັນນ່າ ເຈົ້າບໍ່ເອົາຄາປູຊິໂນບໍ່? ເອົານ້ຳຊື່ໆດອກ ຄັນຊັ້ນ. ຄັນຊິເອົານ້ຳຊື່ ໆ. ແມ່ນ ເອົານ້ຳລ້າໆ ນ້ຳ ລ້າໆ. ແມ່ນ. ບໍ່ຢາກກິນສະວີດຫຼາຍຄືກັນເພິ່ນວ່າ ລົດຄວາມອ້ວນນະ. ເອົາອັນນີ້ໃຫ້ອັນໜຶ່ງເດີ ເອົາ ກິນເຂົ້າມາ. ອັນນີ້ ໂອ້ ກິນນີ້. You got a small bill on you? Yeah, what do you need? 10? 5? ສີ່ What do you need? ຫ້າ ຫົກ ເຈັດ. How about 5,000? 5,000? Oh. Yeah, 10,000 is fine. Okay, yeah, 10. ອັນ ພໍ ພໍຢູ່. ນັບເງິນ ນັບເງິນຍັງບໍ່ 116,000 ເນາະ. How much you need? Okay, okay. Yeah, give me the 10,000. ສອງ ສີ່ yeah. You need ແມ່ນບໍ່? ແມ່ນ ຊ່ອງຄົນບ້ານນອກ. ຄົນບ້ານນອກ. ພາສາລາວ ເປັນພາສາອັງກິດ. KON. ໂຈນີ້ກໍ popular ເດ້ນີ້. ໂອເຄ. ກັບ ໂອເຄ ຢາ ຊ່ອງນີ້ລະ. ເພື່ອນບ້ານມາ. ໂອເຄ ຂອບໃຈເດີ. ເຮົາເຄີຍເຫັນຢູ່ໃນເຟສບຸກ. ແມ່ນບໍ່? ແມ່ນ. ຊ່ອງນີ້ບໍ່? ໂດຍ ແມ່ນ. ໂອ້ ອໍ ມີເຟສບຸກເຫລອ? ອໍ ອັນ ຊື່ຫຍັງເນາະ ນ້ອງສາວ? ຊື່ໝີ. ໂອ້ ນ້ອງສາວ. ໂຈມີແຟນ FC. ໂອ້ ນ້ຳຝົນ. ໂອ້ ຊື່ງາມເນາະ ທັງສອງ. FC ຕາມໃນເຟສບຸກເພິ່ນ. ຮ້ານນີ້ຊິເປີດທຸກມື້ບໍ່? ໂດຍ ເປີດທຸກມື້. ຕອນເຊົ້າເປີດ 7 ໂມງຮອດ ໂອ້ 7 ໂມງຮອດ 4 ໂມງແລງ. ໂອ້ ຊິເອົາອັນນີ້ໄປຊີມລອງເບິ່ງ. ໂຈຖືໄດ້ຢູ່ບໍ່ອາຈານ? ອັນນີ້ເພິ່ນເອີ້ນເອັກສະເປຣສໂຊເນາະ. ໂອເຄ ໂອເຄ ຂອບໃຈເດີ. ໂອເຄ. ຊິນັ່ງກິນຢູ່ບໍ່ໂຈ? ເລີຍ ໄປເລີຍ. ນັ່ງກິນຢູ່ຈັກໜ້ອຍ. ນັ່ງກິນຈັກໜ້ອຍເນາະ. ອອກມານະ. ອໍ ອອກມາຊື້ກາເຟ. ອໍ ເນາະ ໂຈ. FC ໃໝ່. FC ໃໝ່. ໂອ້ ລາວວ່າລາວຈຳໂຈຢູ່ເຟສບຸກຢູ່ເດ້. Yeah, yeah. Yeah, so now she got you on YouTube now. Wow. A lot of people ບໍ່ໄດ້ watch YouTube ເນາະ ມັນເຫິງ ແມ່ນໆ ເທື່ອ the young one. Mostly ພວກພໍ່ແມ່ພີ່ນ້ອງ retire ເນາະ. ເບິ່ງຫຼາຍ but mostly they ເຂົາ Facebook. So they ໄປນັ່ງ. ອັນນີ້ກໍຊິເປັນຮ້ານອັນນະ ເຂົ້າຈີ່ຄາເຟ. ແມ່ນ ແມ່ນ ເຂົ້າຈີ່ ກິນກາເຟ ກິນຕອນເຊົ້າເນາະ. ເຂົ້າຈີ່ຄາເຟຢູ່ທາງໜ້າປະຕູໄຊ. ແມ່ນ. ມາ ເຮົາຊິມານັ່ງນີ້ເນາະ. ແມ່ນໆ. ໂຈກິນ ເຮົາກິນມາແຕ່ເຢັນແລ້ວ ເຮົາຊື້ອາຫານມາຫຼາຍ ເຮົາກິນມາຫຼາຍແລ້ວ. ໃຫ້ໂຈເຊີນເລີຍເດີ. ໂອ້ ເຂົ້າຈີ່ມັນຄືແຊບຢູ່ແລ້ວນີ້ນະ. ຮະ ກິນນຳກັນ. ກິນນຳກັນ. ບໍ່ ຂ້ອຍກໍກິນອີ່ມແລ້ວ. ເອົາໂລດໂຈ. Breakfast ໂຈເດ້. Took my pre-workout ແລ້ວ. ເບິ່ງໂຈ. Look at the waterfall. The water. The ປະຕູໄຟ. Yeah. Let's go closer, guy. ພວກເຮົາຊິຍ່າງເຂົ້າໄປໃກ້ໆ. ຄົນກໍຫຼາຍ ນີ້ກໍກຳລັງເຊົ້າຢູ່. It's still in the morning, but there's a lot of people. It's a lot of people. Get the water splashing. ນ້ຳຂຶ້ນ. Look at the other side too. They got ອີຫຍັງຫັ້ນໂຈ? What they call that? That ມັນຊິເປັນ ຈັກເດ້ ລືມລະ. ລືມຄືກັນເນາະ. ອັນນັ້ນກໍແມ່ນ ອັນນັ້ນກໍງາມຄືກັນ. It's beautiful. Yeah. ໂຈເຂົ້າໄປເນາະ. Everybody go closer. Hey, Joe. Oh, we gonna go upstairs too then. ໄປເບິ່ງເທິງ. ງາມບໍ່ພໍ່ແມ່ພີ່ນ້ອງ? ງາມ. ຄັນຜູ້ໃດໄປທ່ຽວ ມາທ່ຽວນີ້ whoever come visit Laos, you gotta come over here first. ມານີ້ກ່ອນ. ອັນນີ້ ເຮົາເຄີຍມາຖ່າຍຫຼາຍເທື່ອແລ້ວ. ແມ່ນບໍ່? ບາງຄົນເພິ່ນຊິວ່າ ໂອ້ ຄືມາຖ່າຍຫຼາຍເທື່ອແທ້ ຢູ່ປະຕູໄຊນີ້. ອໍ. ອັນນີ້ສຳລັບເຮົາເບິ່ງບໍ່ມີເບື່ອ. ບໍ່ມີເບື່ອ ມັນງາມເນາະ. Yeah. ງາມ ສວຍ ກັບຄົນກໍມາຫຼາຍ. Like Joe say, he come here all the time, like 20 time already, but he don't get tired of coming here 'cause it's so beautiful, so nature of the statue of the ancestors, the old ancestors. It's a lot of tourists. It's early in the morning too. ຕອນເຊົ້າເລີຍນີ້ ຕອນເຊົ້າກໍມີຄົນຫຼາຍ ຄົນຫຼາຍມາກຄືກັນ. ມີແຕ່ຄົນມາທ່ຽວຫຼອກ mostly ຄົນ on vacation or Come check it out. Should go closer. So when you come to Vieng, you gotta come visit here. ພໍ່ແມ່ພີ່ນ້ອງມາຢາມມາທ່ຽວນີ້ຕ້ອງໄດ້ມານີ້ແຫຼະນີ້ນະ. Oh, he asked for his channel too. Huh? He probably got his channel too. ເບິ່ງເດີພໍ່ແມ່ພີ່ນ້ອງເທິງໆຫັ້ນນະ ຄັນເຮົາເຂົ້າມານີ້ you can see the ancestor statue of ເບິ່ງ ກະ zoom in ເນາະ ເບິ່ງນະ ອູ້ ເພິ່ນນະ ອັນນີ້ແມ່ນເທວະດາຄູບາ ທີ່ຕອນປີເຫິງໆແລ້ວ. It's an old statue back in the history, the century of Lao. Let's go check out a lot of corner. ແລ້ວກໍ ໂອ້ ມັນມີສີ່ corner. It's got four corner right here. So check this corner right here. Ooh. Right, zoom in. Let's zoom in. Oh, the three-head elephant, the ຍັກ the giant ຍັກ ຍັກເທວະດາ the angel. ເອົາ ໄປອີກຕານີ້. Let's go to the other side. ເອົາ ເຂົາຂຶ້ນ ມີ four section, four section ມັນກໍມີ ອັນນີ້ກໍ the statue ມີຫຼາຍແຂນ ຕົວນີ້ເປັນເທວະດາ It's the Buddha's, the angel, the Buddha goes to this side. Zoom in ຕານີ້ມາ ຂຶ້ນເທິງ. I'ma zoom ເບິ່ງ It's the God, the angel ເປັນເທວະດາ. ແລ້ວກໍໄປ corner ໜຶ່ງອີກ. Zoom out ກັນເດີພໍ່ແມ່ພີ່ນ້ອງ. ໂອເຄ. Let's zoom in this side right here. This is ຍັກເດີນີ້ເດີ ຍັກ what they call the giant ຍັກຮານຸມານ ເປັນຮານຸມານ ຍັກ the Monkey King. That's what, yeah, we call it the Monkey King. Corner. ເບິ່ງເດີພໍ່ແມ່ພີ່ນ້ອງນີ້. ເອົາ ຂຶ້ນມາເທິງເບິ່ງນີ້. ໂອ້ ໂຕນີ້ ເບິ່ງເຂົ້າໃກ້ໆເນາະ. ໂຕນີ້ກໍແມ່ນຊ້າງສາມຫົວເດີນີ້ພໍ່ແມ່ພີ່ນ້ອງ ຊ້າງສາມຫົວກັບເທວະດາ. ຊ້າງສາມຫົວກັບເທວະດານີ້ແມ່ນປະເທດລາວເຮົາເນາະ ແຕ່ກີ້ ແຕ່ history ເຮົາພຸ້ນແຫຼະເນາະ. Yeah, it's the old history of the three-head elephant, you know, surrounded by angel, the God. ຄັກໆ. Okay, let's go down. Let me zoom. Okay. I'm gonna ask Joe if he wanna go upstairs too. ດຽວນີ້ຕອນເຊົ້າເດີ. ຈັ່ງໃດ Joe? You wanna go upstairs or no? Go get the view upstairs. We gotta pay the first fee or Yeah, the fee just go up ຄົນລາວ 5,000 ກີບ ແລ້ວກໍຄົນຝຣັ່ງ 30,000 ກີບ. 30,000 for, like, foreign. I don't know, we consider foreign or we consider Lao. Let me show my Lao thing. ເຮົາເປັນຄົນລາວເນາະ. ເພິ່ນເປີດ 8 ໂມງເຊົ້າຫາ 17 ໂມງແລງ ແລ້ວກໍຄົນລາວ 5,000 ກີບ. ໂອ້ 5,000 ກີບ ຂຶ້ນໄປ ແລ້ວກໍຄົນນັ້ນນະ ຝຣັ່ງ 30,000 ກີບ. ອັນສຳລັບພວກເຮົານີ້ເປັນຄົນລາວ ຫຼື ອັນ ເຮົາມາຢູ່ລາວເລີຍ ເຮົາມີບັດເຮົາຢູ່ ໄລ ເຮົາລະເປັນຄົນລາວບໍ່ ເລີຍເຮົາລະຈ່າຍເປັນ ເປັນຄົນລາວມາ 5 ປີ ຄັນຄົນລາວມາແຕ່ຕ່າງປະເທດ ສັນຊາດໄດ້ກໍ 30,000. ຂ້ອຍມີ ບໍ່ແມ່ນສັນຊາດລາວ ຄົນລາວ. ໂອ້ ຕ້ອງໄດ້ເປັນສັນຊາດບໍ່? ບໍ່ ໂຊກໍໄດ້ ອັນ ຂ້ອຍຄົນຕ່າງປະເທດ ລາວຄົນລາວ. ຮະ? ມາ ເພິ່ນມານຳກັນຫວາ? ບໍ່ ລາວຢູ່ນີ້ ລາວຢູ່ລາວນີ້. ໂດຍ ແຕ່ກີ້ລາວກໍເຄີຍຢູ່ຕ່າງປະເທດຫັ້ນ ແຕ່ວ່າລາວມາຢູ່ລາວແລ້ວ. ແຕ່ວ່າລາວຢູ່ຕ່າງປະເທດແມ່ນບໍ່? ແມ່ນລະ. Yeah, if you Lao citizen, you pay 5,000 and 30,000 for foreign. ຂອບໃຈເດີ. So I consider Lao already, right? Yeah. Yeah, so For you ດຽວນີ້ສະບາຍ ເພາະວ່າ Yeah. ໄປໃສ you pay the Lao price. The Lao price, yeah. Yeah. So I don't have to pay the foreign, 'cause I'm not foreign, right? I'm not. No. I'm not, I can't go nowhere. Yeah. So I'm stuck here. So ເບິ່ງເດີພໍ່ແມ່ພີ່ນ້ອງ ເຮົາຂຶ້ນຊັ້ນທີໜຶ່ງເດີນີ້ເດີ. It's the first level of this beautiful place. Let's go to the second floor. See, no writing or drawing on the wall. See, it's easy if you could read and write English, 'cause they got every sign say in English. They say no writing, no drawing or writing on the wall, and you can't read Lao. That's a cool thing, but you don't need to learn how to read or write sometimes. ຄັນວ່າ foreigner ນີ້ I'm not a foreigner, right? ມັນເປັນວ່າ ຮະ? ຄົນລາວຢູ່ຕ່າງປະເທດ are they considered as foreigner? I don't know how this thing works, Joe. We gotta ask the people. ໂອເຄ ພໍ່ແມ່ພີ່ນ້ອງຢູ່ YouTube ເນາະ ໂຈ້ນີ້ considered foreigner ບໍ່ ຫຼື considered ເປັນຄົນລາວເນາະ. ໂຈ້ນີ້ກໍຊິມາຢູ່ລາວຄືກັນນະນີ້ but ລາວເປັນ citizen ເດ້ ລາວກໍບໍ່ແມ່ນລາວເທື່ອເດ້. ບໍ່ຮູ້ແຫຼະ ກໍຄອມເມັນມາໃຫ້ຂ້ານ້ອຍເບິ່ງເດີ. ມາຊັ້ນເທິງນີ້ມັນກໍມີແບບ ອັນນີ້ຊັ້ນທີສອງເດ້. This is second level. ມັນມີແບບ history. History ແບບໂຊວ່າ ກ່ຽວກັບປະຕູໄຊ right here ມັນກໍມີບອກ. ໂອ້ ແຕ່ເທົ່າໃດຫັ້ນນະ. ອັນນີ້ໂຕ history ຄັນພໍ່ແມ່ພີ່ນ້ອງຢາກອ່ານເບິ່ງເດີ. ເອົາເຂົ້າໃກ້ໆ ພາສເລີຍເດີນີ້ນະ. ເອົາ ແຕ່ປີ 1957 ເລີຍພໍ່ແມ່ພີ່ນ້ອງ ຕອນເລີ່ມສ້າງ. ເລີ່ມສ້າງ ເລື່ອງເຂົາເອີ້ນປະຕູໄຊບໍ່ນີ້? ປະຕູໄຊ. ເຂົາເອີ້ນປະຕູໄຊເນາະ ຕອນສ້າງນະ ກໍ 1960 ເນາະ. 1960 ກໍໄດ້ແບບນີ້. ເປັນ history ມັນກໍສ້າງເທື່ອເລັກເທື່ອນ້ອຍເນາະ ເປັນ ໂອ້ ເປັນ 3 ປີ 3-4 ແລ້ວກໍໂຕ 62 ສ້າງໄດ້ 2 ປີນ້ຳຖ້ວມເນາະ. ດຽວ 66 ແຕ່ນີ້ກໍ 66 flood ນີ້ເດ້ 68 ກໍແລ້ວເລີຍເດ້ນີ້. ປ້າ take like 10 ປີເນາະ 3-4 ແລ້ວ 10 years just to complete the place in 1993. ໂອ້ 1993 change the name from Victory Monument to ປະຕູໄຊ. ປະຕູໄຊ. ໂອ້ ໂອເຄ Victory Monument. ໂອ້ ເຮົາບໍ່ໄດ້ຮູ້ເດ້ນະ. ແມ່ນບໍ່? ໂອ້ ໂອ້ ຫາກໍຮູ້. ກອງ Peace ກອງ World Peace ກອງ. ໂອເຄ So by 2008, between Peace Gong and the location of the Patuxai. Okay, it's called Patuxai ເນາະ. ໂອເຄ ເດ້ ປັດຈຸບັນນີ້ກໍສວຍງາມແບບນີ້ແຫຼະ ປະຕູໄຊ. ຈັ່ງພໍ່ແມ່ພີ່ນ້ອງແລ້ວມາຢາມ ມາທ່ຽວ come visit. When you come to Vieng, you gotta come visit. You gotta go upstairs though. ຂຶ້ນໄປຊັ້ນເທິງ. ຂຶ້ນໄປຊັ້ນເທິງຫວາ? ບໍ່ຍ່າງອ້ອມບໍ່ເຈົ້າ? ຂຶ້ນໄປເລີຍ. ແບບ ມັນກໍບໍ່ມີຫຍັງນະ. Oh, just, oh, the same, the same. Yeah. Oh, it's just about history. ມີຫຼາຍຢ່າງ. Yeah. Yeah, you gotta have a lot of time ມາອ່ານ. Yeah, yeah. ບໍ່ມີຫຼາຍເນາະ. ໄປ ຂຶ້ນໄປພໍ່ແມ່ພີ່ນ້ອງ. ຊິຍ່າງຂຶ້ນເທິງ. We about to go upstairs, go check it out. Whew. Still a lot of walking now. ເປັນຊັ້ນສາມ. It's the third floor right here. ຊັ້ນສາມເລີຍນີ້ນະ. ຊັ້ນສາມມັນກໍມີແລ້ວ. ສາມນີ້ເພິ່ນຊິບອກແບບ ໂອ້ ບ່ອນທີ່ທ່ອງທ່ຽວຢູ່ປະເທດລາວ. ໂອ້ ບ່ອນທ່ຽວ. ເຫັນບໍ່? ຫຼວງພະບາງ. ໂອ້ ເຮົາຍັງບໍ່ໄດ້ໄປຫຼວງພະບາງ. ເຮົາໄປແລ້ວໂຕນີ້ ໄປວັດພູ ຈຳປາສັກແຖວນີ້. ໂອ້ ໂຕນ້ຳສ້າງນີ້ ເຮົາຍັງບໍ່ເຄີຍໄດ້ໄປນີ້. ບໍ່ ກໍຢູ່ວັດພູຫັ້ນແຫຼະ. ແມ່ນ ບໍ່ ອັນນີ້ຢູ່ຊຽງຂວາງ. ໂອ້ ແມ່ນ. ທົ່ງໄຫຫີນ. ໂອ້ ນີ້ເຮົາຍັງບໍ່ໄປເທື່ອນີ້. Yeah, I haven't go a lot of places yet. Yeah. Yeah, ຊັ້ນ ໄປເບິ່ງເຂົາເຮັດຕິບເຂົ້ານີ້. I wanna go check that out too. Go make a rice basket and all the basket. And ເຮັດສິ້ນ. Oh, they're making dress for the ນີ້ go check that out too. Dress for the Lao lady. And, oh, and ເຮັດແນວຕັກບາດ the metal gold silver for ຕັກບາດ and all the purse and ມີເວລາໄປ travel, have time go travel all the place out, check it out. This all the another travel too. Oh, they got tree for the, wow. This one is beautiful right here. If I could travel more, I love to go check out this place. It's more nature, more ມີຄັກໆ ມີໝ່ອງທຳມະຊາດເນາະ ທຳມະຊາດນະຄັບ. ໂອ້ ໄປຂີ່ຊ້າງຄືກັນ. ຂີ່ຊ້າງ ໝ່ອງຂີ່ຊ້າງ ໂອ້ ໝ່ອງທ່ຽວຫຼາຍເນາະ. It's a lot of place you could go check it out for a lot of nice place travel to explore ພຸ້ນນະ. This is ໂຕຢູ່ວຽງ they have that ນະ ຢູ່ຫັ້ນ. ນີ້ກໍພູ ໂອ້ ໄປຂີ່ບາລູນ ຂຶ້ນໄປຂີ່ບາລູນ. ໂອ້ ບໍ່ກ້າຂີ່ດອກນີ້. I'm not gonna try that out. Go ride a balloon? No, I'm not gonna do that. ໄປ ຂຶ້ນໄປເທິງຕິເຈົ້າ. ໄປ ໄປ ຂຶ້ນໄປຊັ້ນ. Let's go to the top. Yeah. Let's go to the top and look down. ພວກເຮົາມານີ້ it's like a learning experience ຮູ້ບໍ່? ແມ່ນ ແມ່ນ. ກໍດີແນວໜຶ່ງ. ແມ່ນ. ເພາະວ່າຄັນເຮົາບໍ່ມານີ້ ເຮົາກໍບໍ່ຮູ້ເດ້ນີ້. ແມ່ນ ແມ່ນແຫຼະ. ບໍ່ເຮັດບໍ່ຮູ້ ແບບນັ້ນ. ຄັນບໍ່ຖາມກໍບໍ່ຮູ້. ບໍ່ so you gotta do it to know. You gotta ask to know. You gotta do something. You gotta do it to You gotta do it to ຮູ້. Yeah. Yeah. ຄັນບໍ່ເຮັດບໍ່ຮູ້. Oh, they got upstairs too, huh? Yeah. You wanna go up? Upstairs. Yeah, ຈັກໜ້ອຍຂຶ້ນໄປ. ຈັກໜ້ອຍ okay. Let's just explore over here first. Yeah. This almost upstairs though. Oh, yeah. ຊິຂຶ້ນ ເລີຍກໍດີ ເພາະວ່າ you can see. Yeah, you can see everything from up there. ນີ້ກໍງາມຄືກັນ. Yeah. Yeah, I think that's the top part. You haven't go up there yet? No. Oh, I think ໂອ້ນະ now you can see the whole of ວຽງຈັນ ພໍ່ແມ່ພີ່ນ້ອງ. And ເຮົາເຫັນເບິດແຖວວຽງຈັນເດີນີ້ ເຫັນເບິດເລີຍນີ້. ໂອ້ ງາມເນາະ. ງາມ ງາມ ງາມ. ເຮົາຊິຂຶ້ນມາເບິ່ງ ແລ້ວກໍ okay, now I get to see everything over here and I'm about to go up to the top, top, to the really, really top. ຊິຂຶ້ນເທິງ ເທິງ ເທິງເລີຍ. ກໍໄປ. ໂອ້ ນີ້ຄັນພໍ່ແມ່ພີ່ນ້ອງມາບູຊາເນາະ ຂຶ້ນມາເທິງມາບູຊາ ບູຊາ is pay respect to the place for blessing ແບບນັ້ນນະ. I still learning, so it's learning process for me. So ເຫັນເຂົາບູຊາ and that's all I know ບູຊາ. So it's like blessing, to ask for blessing. ໂອເຄ ເຮົາຊິມາເບິ່ງເທິງເດີ ພໍ່ແມ່ພີ່ນ້ອງ ເທິງເບິດ ຫູ ເບິ່ງພຸ້ນນະ ງາມ ງາມເນາະ ພໍ່ແມ່ພີ່ນ້ອງເນາະ. ໂອເຄ ດຽວເຮົາຊິຖ່າຍໄປເດີ. ອູ້ ນີ້ແມ່ນເມືອງລາວເດີ ນີ້ນະ. So this is Lao, Lao right here, Vientiane, the capital of Lao, ວຽງຈັນເລີຍນີ້ນະ the whole capital. So they still building some, you know, and ເພິ່ນເຮັດຢູ່ ຄົນກໍຍັງສ້າງຢູ່. See that people still over there building some stuff. Okay, now we gotta look over that building, the tallest building right there too. ສູງ building ຕົວນັ້ນ. ເບິ່ງຂີ້ຝ້າຍຫຍັງ ໂອ້ Today is nice day ເຫັນບໍ່ ມັນແດດບໍ່ ເບິ່ງກໍວັດ ເຫັນວັດຄືກັນພຸ້ນນະ. ຂຶ້ນມາພຸ້ນນະ. ໂອ້ ໄປ ຍ່າງໄປເບິ່ງອີກ. Okay, let's continue walking and check out everything around here. ໂອ້ ເຈົ້ານີ້ I don't know what's this bee called. I don't know, is the Asian killer bee? Oh, I don't know what's that bee called, but I've been seeing it a lot too. I don't try to get bit by one. ບໍ່ຢາກໃຫ້ມັນຕອດເນາະ. Don't wanna know, don't wanna ໄປ ມາເບິ່ງເມືອງລາວອີກເນາະ ພໍ່ແມ່ພີ່ນ້ອງເນາະ. Let's explore more Lao. Look at the street ພຸ້ນນະ. ວູ້ ນີ້ເດີ we on top of the ປະຕູໄຊເດີ. Yeah, we on top ປະຕູໄຊເດີ ພໍ່ແມ່ພີ່ນ້ອງ. ເບິ່ງລົດ. ນີ້ເປັນ first time ເນາະ ເຈົ້າໄດ້ຂຶ້ນມາ. ໂອ້ໂຫ first time scale ໄຫ້ເດີ ເຮົາຢ້ານໄຫ້ ເຮົາຈົນມືສັ່ນເດ້ນີ້ເດີ. ບໍ່ກ້າຫຼຽວເບິ່ງທາງລຸ່ມເລີຍນີ້ ເຮົາມີແຕ່ເອົາກ້ອງມາຢືນແບບນີ້ນີ້. ກ້າຫຼຽວເບິ່ງລຸ່ມເນາະ. ໂອ້ ຢ້ານ ຈົນມືສັ່ນເດ້ນີ້ນະ. ມືສັ່ນ ຈັບດີໆເດີກ້ອງ. ກ້ອງຕົກແລ້ວ. ແມ່ນໆ ຊິຮາກແຕກຈັກໜ່ອຍເດ້ນີ້. ໂອ້ ມາໂຊພໍ່ແມ່ພີ່ນ້ອງນີ້ກະທໍລະມານຄືກັນເດີນີ້ເດີ. ກະ ໃຫ້ພີ່ນ້ອງໄດ້ເບິ່ງເນາະ. ມາ ວິວງາມ ງາມ ໂອ້ ເມືອງວຽງຈັນ. It's top of Vientiane right here. And ຜູ້ໃດຍັງບໍ່ທັນໄດ້ມາເຫັນເນາະ. Look at all the traffic. It's still early in the morning, so night time is really like ຕອນກາງຄືນນີ້ນະ ລົດມາຫຼາຍນີ້ນະ. So we early in the morning ຄົນມາ Look at construction worker, they still working. ຜູ້ໃດຍັງບໍ່ທັນໄດ້ມາເຫັນເນາະ. ໂອ້ ມາທຳອິດເດີນີ້ນະ. ມາຢ້ຽມຢາມບ້ານເກີດເມືອງນອນ. ແມ່ນໆ ໂອ້ ລະເຫັນເບິດເລີຍນີ້ ວິວຫຍັງກໍຄັກເດ້ນີ້. ໂອ້ ເຫັນເຮືອນ ເຫັນ ບາງຄົນ ອັນນ່າ ໜີຈາກບ້ານໄດ້ 30 40 ປີ ບໍ່ເຄີຍມາກໍມີຫຼາຍຄົນເດ້. ແມ່ນໆ ເດ້. ຄັນເຮົາໄດ້ມາເຫັນນີ້ແຫຼະ ບ້ານເມືອງເຮົາປ່ຽນແປງຫຼາຍ. ໂອ້ ປ່ຽນແໝ່. ສະໄໝແຕ່ກີ້ນີ້ ຄັນເຮົາແນມເບິ່ງນີ້ ກໍຊິມີແຕ່ທົ່ງໄຮ່ທົ່ງນາ. ມີແຕ່ທົ່ງໄຮ່ທົ່ງນາ. Yeah, back in probably like 1990, none but rice field, none but field over here. 1980. Oh, now look at now, this is 2025 ເນາະ and ບໍ່ເຫັນແລ້ວທົ່ງໄຮ່ທົ່ງນານີ້. You don't see no rice field around here ເລີຍ only building and ມີ ໂອ້ ກະຈະເລີນ ຈະເລີນເລີຍປະເທດເຮົານີ້ນະ. ຈະເລີນຫຼາຍ. Look at this, this side ມີແຕ່ mountain ມີແຕ່ພູເລີຍທາງນີ້. ນະ ງາມບໍ່? It's beautiful, right? The view is so beautiful. ງາມເລີຍກະ ໂອເຄ let's go to this side right here. So we get to see everything over here. ເຫັນເບິດເລີຍ left, the right, all the four corner. You see the four corner of the Vieng right here. This the bottom right there where everybody ເອົາ ມາ zoom in ເນາະ ພໍ່ແມ່ພີ່ນ້ອງ. You got one? Ooh, look at everybody so tiny. Since we up here, everybody so tiny up down there. ຄົນນະຄືມຸດເນາະ ຄືມຸດເລີຍ. ໂອ້ ກາງຄືນນີ້ມາເຫັນຄົນຫຼາຍຄົນ ຄືມຸດເລີຍນະ ເຕັມຢູ່ນະ. ຈັກ like let's say ມີ 100 ຄົນຢູ່ລຸ່ມຫັ້ນນະ 100 ຄົນຢູ່ລຸ່ມຫັ້ນ ມັນກະ let's say it's like 100 people down there ມັນກະ look like an ant. Everybody look like an ant from up here. ມາ ໂອເຄ Also it's nice day today. ມັນກໍ it's not too hot. It's perfect. The wind is perfect. So we have a good time exploring. ເບິ່ງ So beautiful, so unique. ໂຈພາມາຫຼິ້ນ ຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. Okay, let's go. I think we already see the side already ແມ່ນບໍ່? Okay, this ໂຕຢ່າງນີ້ເນາະ. Okay, ຄືຊັ້ນ yeah, probably I'm gonna have to keep this short ເດີ ຄືຊັ້ນເນາະ ເຮົາກໍໄດ້ມາເບິ່ງຫຼາຍເລີຍເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍຂອບໃຈພໍ່ແມ່ພີ່ນ້ອງທີ່ຕາມເຮົາເນາະ. Wanna thanks everybody that follow me and keep support the love and support ເຮົານີ້ແຫຼະ. Okay ຄືຊັ້ນຊິໄດ້ cut it short ເດີ ຊິໄດ້ຈົບຕອນນີ້ເລີຍ. ແລ້ວກໍຂອບໃຈ FC ຫຼາຍໆເດີ. Okay, bye.